ຜ່ອນກ່ອນບໍ່? ນັ່ງຊະ ນັ່ງ ນີ້ ນີ້ ນັ່ງນີ້ ນັ່ງນີ້ ນັ່ງລົງມາທາງນີ້ ນີ້ ນັ່ງ ນັ່ງນີ້. ໂອ້ຍ ຂີ້ງົວຕິນີ້. ໂອ້ຍ ບັກຫ່ານີ້ຍົວະໃຫ້ກູນັ່ງຂີ້ງົວເນາະ. ຂີ້ງົວແຮງຊື່ໆ ເຈົ້າ ໂຕຫາກບໍ່ເບິ່ງເນາະ. ຊິເບິ່ງໄດ້ຈັ່ງໃດ ຕາກູບອດເນາະ. ໂອ້ຍ ຂໍໂທດ ຂໍໂທດ ທ່ານ ບໍ່ເປັນຫຍັງ ເຮົາກໍຢອກໂຕຊື່ໆ ແລ້ວວ່າໂຕໄປນັ່ງແທ້. ຊິເຮັດຈັ່ງໃດນີ້ ຊິໄປສັກຢູ່ໃສເນາະ? ໄປສັກກໍໜີໄປເລີຍ ໂຕຫາກບໍ່ເບິ່ງເນາະ. ເຮົາບອກໃຫ້ວ່ານັ່ງ ໂຕກໍນັ່ງລົງ ກໍມີຂີ້ງົວແລ້ວເນາະ. ເບິ່ງໄດ້ຈັ່ງໃດ ຕາກູບອດນີ້. ໂອ້ຍ ເຮົາກໍເວົ້າຢອກໂຕຊື່ໆ ໂຕຫາກນັ່ງ. ໂອ້ຍ ຢາກກິນສົ້ມເດ້. ໂອ້ຍ ກູກໍຢາກຄືກັນເນາະ ເຮັດແນວໃດຊິໄດ້ກິນເດ້? ເດ້ ຕົ້ນມະຂາມຢູ່ນີ້ນະ ໂຕຂຶ້ນແມ້. ຊິຂຶ້ນແນວໃດ ກູຕາບອດ ມັນກໍຕົກຕາຍແລ້ວເນາະ. ເຮີ້ຍ ຊິໄປຫາສາວບຸມ. ເດ້ ມະຂາມເທິງຫົວເຮົານີ້ນະ ໂຕຂຶ້ນເອົາແມ້. ໂອ້ຍ ຢູ່ໃສ? ເທິງຫົວນີ້ນະ. ໂອ້ຍ ໂຕບໍ່ເຫັນບໍ່? ມຶງຂຶ້ນໄດ້ໄໝຊັ້ນ? ໂອ້ຍ ກູຊິຂຶ້ນໄດ້ບໍ່ ກູຂາຫັກ. ກູກໍຕາບອດຄືກັນ ຊິຂຶ້ນໄດ້ບໍ່? ໄດ້ນະ ກໍຂຶ້ນໄດ້ນະ ຕາບໍ່ກ່ຽວນະ ມັນປີນກັບມືພີ້ນະ ຂຶ້ນຕົ້ນໄມ້ນະ. ເຮັດຈັ່ງໃດນໍເນາະ ໃຜກໍບໍ່ມາແຖວນີ້ເນາະ. ໂອ້ຍ ຢາກກິນໝາກຂາມກໍບໍ່ໄດ້ກິນ ສ່ຽວເອີຍ ຂຶ້ນກໍຂຶ້ນບໍ່ໄດ້ ເຮົາກໍຂາຫັກ ໂຕກໍຕາບອດ. ເຮັດແນວໃດເຮົາຊິໄດ້ ເຮັດແນວໃດຊິໄດ້ກິນ ມີຄົນມາກໍຍັງຫາເຂົ້າມ້ຽນໃຫ້. ແມ່ນແຫຼະ. ເດ້ ແສງ ຄູນ ໄປໃສມາ? ມາແຕ່ນາ ມາແຕ່ນາພຸ້ນນະ. ວ່າ ໂອ້ ມາແວ່ນີ້ກ່ອນຕິ. ອ້າຍມານັ່ງເຮັດຫຍັງຢູ່ນີ້? ໂອ້ ພວກເຮົາມານັ່ງຮົ່ມຕົ້ນຂາມນີ້ ຢາກກິນສົ້ມນີ້ນະ ມານີ້ກ່ອນແມ້. ໂອ້ ທັງສອງຄົນເອົາມາຂາມບໍ່ໄດ້. ໂອ້ ຂຶ້ນບໍ່ໄດ້ ເຮົາກໍຂາຫັກນີ້. ເອົາ ກິນໝາກໂມນີ້ຊະນະ ເອົາໝາກໂມນີ້ແທນ ກິນໝາກໂມເອົາມາແຕ່ນາ ໜ່ວຍບັກໃຫຍ່ໆນີ້ນະ. ໂອ້ ພວກເຮົາບໍ່ຢາກນະ ຂອງຫວານນະ ຢາກຂອງສົ້ມນະ ຢາກກິນສົ້ມນະ. ຢາກກິນສົ້ມ. ໂອ້ ເອົາ ຊິເຮັດຈັ່ງໃດຊັ້ນ ຈັ່ງໃດຊິເອົາໄດ້ຊັ້ນ ສູງ ມັນຈຸເຮົາກໍເປັນຜູ້ຍິງ ຊິຂຶ້ນໄປໄດ້ສູງ. ໂອ້ ສອງໄມ້ແມ່ນໃຫ້ກິນແດ່ຕິ ຫາແດ່ ບໍ່ວ່າຄົນງາມໆ ມັນຊິແລ້ງນ້ຳໃຈເນາະ. ໂອ້ ຊັ້ນກໍຊິຊອກໄມ້ຕ່ອຍໃຫ້ ຊ່ວຍເຫຼືອແດ່ຕິ. ເດ້ໄມ້ ຫາໄມ້ນີ້ນະ ນີ້ໄມ້ກໍມີຢູ່ ຫາແມ່ນໃຫ້ກິນ ຕ່ອຍມາຂາມມາກິນແດ່ຕິ. ເອົາໄມ້ໄປຕ່ອຍໃຫ້. ງຸ້ມຂາມຢູ່ສູງ ເພາະບໍ່ມີນະອັນຕ່ຳນະ. ພໍແລ້ວຕິ ໄດ້ສອງໜ່ວຍນີ້. ເອົາບໍ່ໄດ້ ມັນ ມີນະ ເບິດແລ້ວ. ໄປ ພໍແລ້ວ ມີໜ້ອຍດຽວ ເອົາບໍ່ໄດ້ເດ້. ກິນສ່ຳນີ້ພໍແລ້ວ ບໍ່ມີແລ້ວ. ພໍ ຢ່າໃຈ ເອົາໄວ້ມື້ໜ້າ. ໄດ້ບໍ່ ໄດ້ບໍ່? ໄດ້ຢູ່ ໄດ້ຢູ່ ເອົາ ພໍໄດ້ອ້າຍສອງຄົນກິນໄດ້ ກິນໄດ້ ໄດ້ລະດົນກໍເລີຍໄປຊອກຕ່ອຍມາໃຫ້. ໂອ້ ເປັນຕາແຊບແທ້ເນາະ. ໃຫ້ກູກິນນະແມ່ສ່ຽວ. ພວກມຶງກໍຢາກຫວາ? ໂອ້ຍ ຢາກແນ່ເນາະ ແມ່ນປ້ອງກໍມາກິນມະຂາມ. ເອົາ ເອົາ ຢູ່ໃສ? ນີ້ແຫຼະ ນີ້ເກືອຢູ່ນີ້. ຢູ່ໃສ? ນີ້ນະ ຈ້ຳ ຈະປ້ຳຈ້ຳຂີ້ງົວໄດ໋. ມີແຕ່ສອງຄົນ. ນີ້ ນີ້ ໂຕເຫັນບໍ່? ວ່າຢູ່ໃສ ຊິເຫັນໄດ້ຈັ່ງໃດ? ກູຕາບອດເນາະ. ເປັນຕາແຊບແທ້ ມື້ນະ ຄືຊິແຊບນີ້ແຫຼະ. ໄດ້ໃຈເລີຍເນາະບັດນີ້ ອຸດສ່ານັ່ງຖ້າບັກດົນໆເນາະ ໄດ້ກິນສົມໃຈເລີຍເນາະ. ໄດ້ກິນສົມໃຈເພິ່ນແທ້ບັດນີ້. ຂອບໃຈເດີ. ໂອ້ຍ ເຮັດເປັນຕາແຊບແທ້. ນ້ຳລາຍແຕກ. ໄດ້ກິນສົມໃຈແລ້ວເນາະບັດນີ້ເນາະ. ສົມໃຈຄັກເລີຍ. ໝົດແລ້ວບໍ່ສ່ຽວ? ໝົດແລ້ວ ໝົດແລ້ວ ໝົດແລ້ວ. ໄດ້ແຕ່ສອງໜ່ວຍໜຶ່ງ. ໝົດແລ້ວ ໝົດແລ້ວ. ໂອ້ ໝົດແລ້ວຕິ ໄປຂຶ້ນອີກແມ. ໝົດແລ້ວ ໝົດແລ້ວ ຫາຕ່ອຍໝົດແລ້ວ ໄດ້ແຕ່ສອງໜ່ວຍຫັ້ນແຫຼະ. ໂອ້ຍ ຕາຍຫາສູເອີຍ ກຳລັງກິນແຊບນາງ ໝົດແລ້ວ. ຢູ່ເທິງພຸ້ນມີຢູ່ ມັນເລີຍບໍ່ພໍອີ່ມໄດ້ ກຳລັງແຊບຢູ່. ເອົາກິນໝາກໂມແທນຊັ້ນເດ້. ກິນໝາກໂມແທນເອົາຊະ. ບໍ່ຢາກນະໝາກໂມນະ ມັນຂອງຫວານ ເຮົາຢາກກິນຂອງສົ້ມ ຢາກກິນໝາກຂາມນີ້ນະ. ໝາກຂາມຈັ່ງໃດເອົາບໍ່ໄດ້ນີ້ນະ ຢູ່ບໍ່ສູງໆ ໜ່ວຍນ້ອຍໆໜຶ່ງ ຊົ່ວຊິແມ່ນໄດ້ໜ່ວຍໜຶ່ງ. ໂອ້ ກຳລັງກິນແຊບກິນຄັກ ໝົດແລ້ວ. ແມ່ນແຫຼະສ່ຽວ. ບໍ່ມີແລ້ວ ຫາຕ່ອຍແລ້ວ ໄດ້ສອງ. ເຮັດຈັ່ງໃດບັດນີ້? ແມ່ນໃຜສ້າງຕົ້ນໄມ້ໃບຫຍ້າ ສ້າງໂລກສ້າງມະນຸດນີ້ມານະ? ກໍເທວະດາແຫຼະເນາະ. ເທວະດານີ້ຕັ້ງບໍ່ສະຫຼາດ ຕັ້ງໂງ່ ຕັ້ງບໍ່ຍຸຕິທຳ ຕັ້ງບໍ່ດຸ່ນດ່ຽງກັນ. ເວົ້າໃຫ້ເທວະດາແມ່ບາບໃດ. ບໍ່ບາບດອກ ແນວເຮົາກໍເວົ້າຖືກໃດ. ຖືກຈັ່ງໃດ? ຜິດໝ່ອງໃດຊັ້ນ? ບໍ່ສະຫຼາດແນວໃດ ພວກເຈົ້າເຫັນບໍ່? ພວກເຈົ້າວ່າຖືກບໍ່ ເທວະດາເຮັດນີ້? ເຮັດຕົ້ນມະຂາມຕົ້ນບັກໃຫຍ່ໆ ໜ່ວຍຫັ້ນນ້ອຍໆ ບາດເທວະດາເຮັດເຄືອໝາກໂມນີ້ນ້ອຍໆ ບາດໝາກບັກໃຫຍ່ໆ. ຕົ້ນມະຂາມບັກໃຫຍ່ເຮັດໜ່ວຍນ້ອຍແອດ ເຄືອໝາກໂມນີ້ຕິນ້ອຍໆ ໜ່ວຍບັກໃຫຍ່ໆ ຊຸມໂຕວ່າຖືກບໍ່? ຢ່າເວົ້າເທວະດາຈັ່ງຊັ້ນແມ່ນບາບ. ບໍ່ບາບ ເຮົາເວົ້ານີ້ຖືກເດ້. ຄັນເຮົາໄດ້ເປັນເທວະດານີ້ ເຮົາເຮັດ ໝາກຂາມນີ້ໃຫຍ່ກວ່າໝາກໂມນີ້ອີກ. ເຮົາເອົາມາຜ່າກິນສີ່ຫ້າຄົນເຮົານີ້ກິນອີ່ມໝົດ. ໂອ້ຍ ເວົ້າໃຫ້ເທວະດາແນວນັ້ນເດ້. ບໍ່ບາບດອກ ບໍ່ບາບດອກ. ເຮົາເວົ້ານີ້ ເຮົາວ່າເຮົາເວົ້າຖືກໃດ໋. ຄັນເຮົາໄດ້ເປັນເທວະດາແມ່ນເຮົາບໍ່ເຮັດແນວນີ້ ເຮົາຈະເຮັດໝາກຂາມນີ້ໃຫຍ່ກວ່າໝາກໂມນີ້ ເອົາມາຜ່າກິນສີ່ຫ້າຄົນໃຫ້ມັນອີ່ມບາດດຽວນີ້. ເວົ້າເທວະດາແນວນັ້ນເດີ ບາບໃດ໋. ບໍ່ບາບ ເທວະດາຕັ້ງບໍ່ສະຫຼາດ. ເທວະດານີ້ບໍ່ສະຫຼາດ ເທວະດານີ້. ຢ່າເວົ້າຈັ່ງຊັ້ນ ບາບ. ບໍ່ບາບດອກ ບໍ່ບາບດອກ ເທວະດານີ້ຕັ້ງບໍ່ສະຫຼາດນະ. ໂອ້ຍ ເປັນຫຍັງ? ເປັນຫຍັງລະ ເປັນຫຍັງ? ເປັນຫຍັງ? ໝາກຂາມຕົກໃສ່ຕາ. ເອົ້າ ເຈັບ ເຈັບຫຼາຍບໍ່? ໂອ້ ເຈັບແຮງ ເຈັບແຮງ. ໂອ້ຍ ໂອ້ ເບິ່ງດູຫັ້ນ ເບິ່ງໃຫ້ລາວດູ. ເຈັບແຮງ ເຈັບແຮງ ເກືອບຕາກູບອດ. ອໍ ກູວ່າແລ້ວ ຄັນໝາກຂາມໃຫຍ່ສ່ຳໝາກໂມນີ້ໃຫ້ມຶງຕາຍ. ນັ້ນແຫຼະ ປານນັ້ນເຈົ້າວ່າຢາກໃຫ້ໝາກຂາມໃຫຍ່ກ່ອນໝາກໂມ ຄັນໝາກຂາມໃຫຍ່ກ່ອນໝາກໂມຫັ້ນ ມື້ນີ້ເຈົ້າບໍ່ໄດ້ຕາບອດຢ່າງດຽວ ເຈົ້າຕາຍພ້ອມ. ຕາຍພ້ອມ. ໂອ້ຍ ຂໍໂທດເດີເທວະດາເດີ ເທວະດາເຮັດຖືກແລ້ວເດີ ເຮັດໝາກຂາມນ້ອຍຫັ້ນເດີ. ຄັນເທວະດາເຮັດໝາກຂາມໃຫຍ່ກວ່າໝາກໂມນີ້ ຂະນ້ອຍ ອັນອ່ອນໃສຕາຍມື້ນີ້ແລ້ວເດີ ແທ້ເດີ. ເປັນເວົ້າໃຫ້ເທວະດາ. ຂໍໂທດເດີເທວະດາເອີຍ ຂໍໂທດເດີ ເທວະດາເຮັດຖືກແລ້ວ ຂໍໂທດ. ເອົາ ມັນບໍ່ເວົ້າລະ ກິນໝາກໂມນີ້. ເອີ ພາແມ່ ກິນໝາກໂມ ອາດໃຈເຢັນໆ. ຢູ່ໃສ? ເອົ້າ ກິນໝາກໂມໃສ່ໃຈເຢັນໆ. ນີ້ນະ ງົມ ນີ້ນະ ຊິປາດໃຫ້. ເອົ້າ ບໍ່ຢາກກິນໝາກໂມ ກິນເປືອກ. ເປືອກມັນກິນທາງນີ້. ທາງໃດ? ທາງນີ້ນະ ປີນແມ່. ເອົ້າ ບໍ່ແມ່ນກິນທາງຕົ້ນ ກິນທາງນີ້. ເອີ ຮຽນທາງນີ້. ເອີ ໂອ້ຍ ອັນນັ້ນກໍຂາຍທີມຕິ ຄືນເລີຍວ່າມາກາບມັນຫັ້ນນະ. ວ່າຄືຫວານເດີ. ເອົາ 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 ເຈົ້າກໍກິນ. ເອີ ກິນໃຈເຢັນໆ. ຫວານແທ້. ແຊບບໍ່? ຫວານຫວາ? ຊີມແດ່ຊັ້ນນະ. ແຊບ. ຫວານເນາະ ໝາກໂມນີ້ ສົດໆ ອັນນີ້ ເອົາມາຈາກສວນນີ້ນະ. ໂອ້ ຫາກໍເກັບ. ໃຜປູກນີ້? ພໍ່ແມ່ຂອງຈຸເຮົານີ້ແຫຼະ. ຢູ່ສວນຢູ່ທົ່ງນາ ເປັນບັກຫຼາຍໆ ມື້ໜ້າໄປເບິ່ງເດີ. ຊິໄດ້ໄປຊື້ນຳແທ້. ພາກັນໄປເກັບມາມື້ກີ້ນີ້ເນາະ. ແຊບ ແຊບເນາະສ່ຽວ. ແຊບ ແຊບ. ມື້ໜ້າເຮົາໄປປູກເນາະ. ຫວານດີ. ໂອ້ຍ ໂຕຢາກໄປໂມ້ ໂຕຕາບອດ ຊິໄປເຫັນຂຸມໝາກໂມ ຊິປູກໄດ້ບໍ່? ມຶງກໍຄືກັນຫັ້ນແຫຼະ. ມຶງກໍຂາຫັກ ແລ້ວມຶງຊິຫົດຂຸມໝາກໂມໄດ້ບໍ່? ຄືກັນຫັ້ນແຫຼະ ສອງຄົນເຈົ້ານະ ບໍ່ຕ້ອງປູກດອກ ກິນ ກິນ ກິນ. ເອົາ ເອົາ ຊຸມນ້ອງໄປເອົາມາໃຫ້ກິນກໍໄດ້. ຍັງຫຼາຍຢູ່ດອກສວນ ມື້ໜ້າຊິພາໄປ. ເອີ ເອົາ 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 ບໍ່ຕ້ອງກິນເປືອກມັນນະ ກິນ ນີ້ ນີ້ ກິນ ກິນ. ເປືອກມັນຖິ້ມອັນນີ້ນະ. ມັນຖືກແລ້ວ. ແຊບບໍ່? ຫວານ.